ໂອເຄ ສະບາຍດີນ້ອງລະ. ໂດຍ ສະບາຍດີ. ສະບາຍດີ ສາວໂສດໜ້າໃໝ່ທຸກຄົນເລີຍເນາະ. ມື້ນີ້ກໍມີໂອກາດເຂົ້າມາຫາເພິ່ນ ຫຼືວ່າເຂົ້າມາຫານ້ອງຫັ້ນແຫຼະ ເປັນຄັ້ງແລກເນາະ. ໂດຍ. ໂດຍ ກ່ອນອື່ນກໍຂໍອະນຸຍາດຖາມຂໍ້ມູນນ້ອງ ຊື່ແນວໃດ? ຊື່ນ້ຳ. ນ້ອງນ້ຳ ອາຍຸຈັກປີຕອນນີ້? 18. ໂດຍ ຍັງຮຽນຢູ່ບໍ່? ບໍ່ ອອກແລ້ວ. ປັດຈຸບັນນີ້ນ້ອງຫຼ້າເຮັດວຽກເຮັດງານຫຍັງ? ເຮັດວຽກໂຮງງານ. ຢູ່ບ້ານເຮົານີ້ບໍ່? ໂດຍ. ອາຍຸ 18 ປີ ແຕ່ວ່າເຮັດວຽກເຮັດງານໄດ້ແລ້ວເນາະ. ເປັນແນວໃດຜ່ານມາເຄີຍແບບສ້າງຄອບຄົວຢູ່ບໍ່? ບໍ່. ຜູ້ບ່າວໄດ້ເຄີຍມີບໍ່? ເຄີຍລົມຢູ່ບໍ່ລະຜູ້ບ່າວຜູ້ແຟນ? ເຄີຍລົມ ແຕ່ບໍ່ເຄີຍຄົບ. ໄດ້ແຕ່ລົມບໍ່ໄດ້ຄົບເຂົາວ່າ. ໂດຍ ອັນນີ້ເປັນຄັ້ງແລກບໍ່ນ້ອງຫຼ້າທີ່ວ່າອອກມາເປີດໃຈ? ໂດຍ ຄັ້ງແລກ. ເປັນແນວໃດແບບ ເຫັນມາຈາກໃສ? ເຫັນມາຈາກຢູທູບ. ໂອ້ ຕິດຕາມດົນລະບໍ່? ໂດຍ. ຄິດດົນບໍ່ຈັ່ງແບບຕັດສິນໃຈອອກມາເປີດໃຈໄດ້? ດົນ. ໂດຍ ໂດຍ ຫາກຕອນນີ້ນີ້ຖືວ່າໂສດ? ໂດຍ ໂສດ. 100% ບໍ່? 100%. ພ້ອມທີ່ຈະອອກມາເປີດໃຈແລ້ວ. ເປີດໃຈໃນມື້ນີ້ນີ້ຄືແບບເປີດໃຈຫາແບບໃດ? ຫາຄົນຄຸຍຊື່ໆບໍ່ ຫຼືວ່າຫາຄູ່ຊີວິດ? ຖ້າລົມກັນແບບເຂົ້າໃຈກັນກະຢາກໄດ້ຄູ່ຊີວິດ ແບບໄດ້ເບິດນະ. ພ້ອມແບບວ່າພ້ອມສ້າງຄອບຄົວແລ້ວຕອນນີ້ເນາະ ຄັນເຈີຄົນທີ່ໃຊ່ແມ່ນບໍ່? ໂດຍ. ແລະນ້ອງຫຼ້າມີແບບວ່າສະເປັກຜູ້ຊາຍຢູ່ບໍ່? ບໍ່ ໄດ້ເບິດ. ເອົາ ເວົ້າແທ້ບໍ່ ໄດ້ເບິດນະ? ໂດຍ ແບບນິໄສເຂົ້າກັນໄດ້ກະໂອເຄ. ອາຍຸນີ້ເດຊະນ້ອງຫຼ້າ? ອັນນີ້ກໍບໍ່ເລືອກ ເພາະວ່າມັກຄົນທີ່ເປັນຜູ້ໃຫຍ່ກວ່າ. ຄືເຈົ້າ 18 ເນາະ ຄຸຍປະມານເທົ່າໃດ? 18 ຂຶ້ນບໍ່ ຫຼືວ່າ 20 ຂຶ້ນ? ໄດ້ເບິດເລີຍ. ໂອ້ ລຸ້ນໃດກໍໄດ້ເນາະ. ໂດຍ. 50 60 ກະລົມບໍ່? ໂດຍ ໄດ້. ເພິ່ນເວົ້າແນວໃດເນາະທຸກຄົນເອີຍ. ໜຸ່ມໆກໍຄືລຸ້ນຄືກັນວ່ານ້ອງເພິ່ນຊິຄຸຍປະມານຈັກປີເນາະ. ຄົນທີ່ຊິເຂົ້າມາເພິ່ນກໍຄືແບບ ຊິວ່າແນວໃດ ກໍຖາມເບິ່ງກ່ອນນັ້ນແຫຼະ. ຄືເຮົາອອກມາເປີດໃຈນີ້ ພໍ່ແມ່ຮັບຮູ້ບໍ່? ຮັບຮູ້. ເພິ່ນໂອເຄຢູ່ບໍ່ແລະ? ເພິ່ນອະນຸຍາດເປັນທີ່ຮຽບຮ້ອຍແລ້ວ? ໂດຍ. ປັດຈຸບັນນີ້ນ້ອງຫຼ້າອາໄສຢູ່ກັບໃຜແດ່? ຢູ່ກັບພໍ່ກັບແມ່. ອ້າຍເອື້ອຍນ້ອງເດ? ມີອ້າຍຄົນໜຶ່ງ. ໂດຍ ບໍ່ໄດ້ຢູ່ນຳກັນບໍ່ຊະ? ເພິ່ນໄປໃສ? ເພິ່ນຢູ່ຄ້າຍ. ໂອ້ ເພິ່ນໄປເຮັດວຽກເຮັດງານເພິ່ນ. ໂດຍ. ອັນນີ້ເປັນລູກສາວຫຼ້າສາວດຽວກໍວ່າໄດ້ເນາະທຸກຄົນ. ຖ້າພໍ່ຖ້າແມ່ເຮັດງານຫຍັງນ້ອງຫຼ້າ? ແມ່ກຳມະກອນ. ພໍ່ເປັນທະຫານ. ເດືອນໜຶ່ງນີ້ໄປເຮັດງານໄດ້ເງິນເດືອນຫຼາຍຢູ່ບໍ່? ບໍ່ຫຼາຍ. ປະມານຈັກພັນຈັກລ້ານ? 3 ລ້ານນິດໆ. 3 ລ້ານກໍຊິຕົກຢູ່ປະມານ 5000 ເນາະ ປະມານ ແມ່ນ 5000 ບາດເດືອນໜຶ່ງທຸກຄົນເອີຍ. ແມ່ນ. ພໍໃຊ້ພໍຈ່າຍຢູ່ບໍ່? ປະຢັດເອົາ. ປະຢັດເອົາເພິ່ນວ່າ ເພາະວ່າເພິ່ນຊິວ່າເປັນສາວຂຶ້ນໃໝ່ແດ່ກໍວ່າໄດ້ເນາະ. ແບບເຄື່ອງສຳອົງສຳອາງນີ້ຖືວ່າບໍ່ໄດ້ຊື້ບໍ່ຊະ? ຊື້ຢູ່ ກະສ່ຳງົບ ກໍບໍ່ໄດ້ຄ່ອຍໃຊ້ຫຍັງ. ຕ້ອງປະຢັດໄວ້ກ່ອນເນາະ. ໂດຍ. 5000 ບາດເດືອນໜຶ່ງນີ້ ແທບຈະບໍ່ມີເງິນເກັບເລີຍບໍ່? ບໍ່ມີເລີຍ ຊິໃຊ້ຍັງບໍ່ພໍ. ແມ່ນໆ ຍຸກນີ້ຄືວ່າ ຊິວ່າໃດ ຍຸກສະໄໝທີ່ມັນເຄື່ອງຂອງແພງເນາະ. ໂດຍ. ຖືວ່າເດືອນຊົນເດືອນປະມານນີ້ນະ 5000 ບາດ ເວລາໄດ້ເງິນເດືອນມານີ້ ຄືແບບວ່າໃຫ້ພໍ່ແມ່ເກັບບໍ່ ຫຼືວ່າເຮົາເກັບເອງ? ໃຫ້ແມ່ເພິ່ນ ເພິ່ນໃຫ້ຈ່າຍແຕ່ລະມື້ ເພິ່ນກຳນົດໃຫ້. ມື້ໜຶ່ງເຈົ້າໃຊ້ເງິນເທົ່າໃດຊະ? ບໍ່ໄດ້ຄ່ອຍໃຊ້ ເພິ່ນໃຫ້ມື້ລະ 20 ພັນ. ອັນກຸ້ມບໍ່ມື້ລະ 20? ບໍ່ໄດ້ຊື້ຫຍັງ ນ້ຳກະຢູ່ໂຮງງານເພິ່ນມີໃຫ້. ເຂົ້າກະເອົາໄປແຕ່ເຮືອນ. ອັນປັດຈຸບັນນີ້ເຈົ້າໃຊ້ເງິນມື້ລະ 20 ພັນກີບ. ໂດຍ. ມື້ລະ 40 ບາດ ທຸກຄົນເອີຍ. ປ້າ ຍັງມີເສີຍເນາະດຽວນີ້. ດີໆ ນ້ອງຫຼ້າເອີຍ ຄືວ່າຖືວ່າ ຊິວ່າໃດ ປະຢັດຊ່ອຍກັນວ່າຊັ້ນຊະເນາະ. ແລ້ວກໍ 20 ພັນນັ້ນກໍບາງມື້ກໍບໍ່ໄດ້ຊື້ຊ້ຳ. ບໍ່ໄດ້ຊື້ ເພາະວ່າເຂົ້າແມ່ເພິ່ນ ແມ່ເພິ່ນຊື້ຂອງກິນມາແບບເຮັດໄວ້ ຕອນເຊົ້າກະຖືໄປ ນ້ຳກະນ້ຳໂຮງງານ. ເພາະແບບແມ່ເພິ່ນກຽມໄວ້ໃຫ້ແຕ່ເຊົ້າເລີຍ? ບໍ່ ເພິ່ນຊື້ມາໄວ້ໃຫ້ ແບບຕອນເຊົ້າກະຕື່ນມາກຽມເອງເລີຍ. ໂອ້ ເຂົ້ານ້ຳນີ້ກໍໜຶ້ງເອງບໍ່? ໂດຍ. ແຕ່ລະມື້ຕື່ນຈັກໂມງ? 5 ໂມງ. ດຸອີ່ຫຼີເນາະ ດຸ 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 ນ້ອງຫຼ້າເພິ່ນນີ້ ຕື່ນມາຕັ້ງແຕ່ເດິກໆ ດື່ນໆ ໜຶ້ງເຂົ້າໜຶ້ງນ້ຳໄວ້ ແລ້ວກະແບບຕຽມເຄື່ອງໄປໂຮງງານຫັ້ນແຫຼະເນາະ. ແມ່ນ. ມີລົດມາຮັບບໍ່? ໂດຍ. ມີລົດມາຮັບ. ຈັກໂມງກັບມາເຮືອນນະ? ເລີກວຽກ 7 ໂມງ 8 ໂມງຮອດ 8 ໂມງແລງ. ທຸກມື້ເລີຍບໍ່? ທຸກມື້. ອາທິດໜຶ່ງນີ້ນ້ອງຫຼ້າພັກຢູ່ປະມານຈັກມື້? ພັກແຕ່ວັນອາທິດ. ໂອ້ ໄດ້ພັກຜ່ອນໜຶ່ງມື້ທຸກຄົນເອີຍ. ກະຕັ້ງແຕ່ຮຽນຈົບມາແລ້ວນີ້ ເຮັດງານນີ້ເລີຍບໍ່? ໂດຍ ເຮັດງານນີ້ເລີຍ. ເຄີຍໄປແບບຝັ່ງໄທຢູ່ບໍ່ເຈົ້າກະ? ບໍ່ເຄີຍ. ໄປຫຼິ້ນກໍບໍ່ເຄີຍ. ໃຫຍ່ມາປຶບ ຮຽນຈົບຢູ່ບໍ່ລະ? ບໍ່ຈົບ. ຮຽນຮອດຫ້ອງໃດນ້ອງລະ? ຮອດ ມ.6. ປ້າ ອອກກາງຄັນແທ້. ອີກ ມ.7 ກໍຄືວ່າໄດ້ໃບປະກາດແລ້ວເນາະ. ໂດຍ. ເປັນຫຍັງຄືອອກກາງຄັນແທ້ນ້ອງລະ? ຄອບຄົວຖານະບໍ່ພ້ອມແດ່. ໂດຍ. ພໍ່ແມ່ເພິ່ນສົ່ງບໍ່ໄຫວ ເລີຍໄດ້ອອກມາເຮັດວຽກ. ໂດຍ. ເງິນຄຳບໍ່ພ້ອມປະມານນີ້ເນາະ. ຍັງອີກປີດຽວແລ້ວກໍຖືວ່າຈົບ. ຫາກໍອອກມາໝາດໆນີ້ບໍ່? ອອກປີປາຍ 2 ປີແລ້ວ. ຄັນມີຄົນໃຫ້ກັບໄປຮຽນໃຫ້ມັນຈົບ ມ.7 ກໍຊິກັບຢູ່ບໍ່? ກໍຍັງບໍ່ຮູ້. ຍັງອີກປີດຽວທຸກຄົນເອີຍ ກະວ່າບໍ່ໄດ້ເນາະ ແຕ່ລະຄົນມັນບໍ່ຄືກັນ ຖານະກະເຮັດຄືວ່າແຫຼະ. ແລ້ວກະຕອນນັ້ນກະຄືວ່າຕັດສິນໃຈອອກມາກະເລີ່ມເຮັດງານເລີຍບໍ່? ໂດຍ. ອອກມາໄດ້ມື້ສອງມື້ກະເຂົ້າເຮັດງານເລີຍ ເພິ່ນຮັບແລ້ວກະເຂົ້າເລີຍ. ຕອນນັ້ນນີ້ກະເສຍໃຈຢູ່ບໍ່ທີ່ວ່າອອກມາກາງຄັນ? ບໍ່. ໂດຍ. ຮູ້ສຶກດີບໍ່? ຮູ້ສຶກພູມໃຈຢູ່ບໍ່ທີ່ວ່າຫາເງິນດ້ວຍຕົນເອງ? ພູມໃຈທີ່ຫາເງິນໃຫ້ຕົວເອງໄດ້. ກະຖືວ່າດີໄປອີກແບບເນາະ. ຖ້າຮຽນກະຄືວ່າແຫຼະ ມັນກະຕ້ອງມີກຳລັງຊັບ ຄືນ້ອງວ່າເນາະ. ຄັນພໍ່ແມ່ບໍ່ພ້ອມກະຈັກເຮົາຊິເອົາເງິນມາໃສວ່າຊັ້ນຊະເນາະ. ແຕ່ຄົນທີ່ແບບຊິເຂົ້າມານີ້ ນ້ອງຫຼ້າມັກຄົນນິໄສໃຈຄໍແບບໃດ? ມັກຄົນທີ່ແບບໃຈດີແດ່ ເພາະວ່ານ້ອງເປັນຄົນອ່ອນໄຫວງ່າຍ. ໃຈເຢັນ ກະລວມໆແລ້ວກະໄດ້ເບິດ ຄັນລົມກັນເຂົ້າໃຈ. ຫຼັກໆກໍຄືໃຈດີໃຈເຢັນເນາະ. ໂດຍ. ບໍ່ມັກບໍ່ຜູ້ຊາຍເວົ້າສຽງດັງໆ? ຖ້າເວົ້າສຽງດັງ ຖ້າບໍ່ໄດ້ຮ້າຍກະໄດ້. ເອົາງ່າຍໆ ກໍຄືບໍ່ມັກຄົນທີ່ວ່າຮ້າຍນະເນາະ. ຮ້າຍກະໃຫ້ມີເຫດຜົນ ນ້ອງກໍເຂົ້າໃຈ. ໂດຍ ກໍປະມານນັ້ນ. ມັກຢູ່ບໍ່ຜູ້ຊາຍທີ່ວ່າມີໜວດມີເຄົາຈັ່ງຊີ້ນະ? ໂດຍ ມັກ. ສູບຢາກໍໄດ້ບໍ່ນ້ອງລະ? ໄດ້. ຮັບໄດ້ເນາະ. ຜູ້ຊາຍແບບມັກໄປຫຼິ້ນໄປທ່ຽວ ກິນເຫຼົ້າກິນເບຍກໍຮັບໄດ້ບໍ່? ຖ້າເພິ່ນແບບໄປຕະຫຼອດກະບໍ່ປານໃດ ແບບໄປເປັນມື້ເປັນຍາມບໍ ນ້ອງກໍເຂົ້າໃຈ. ບັດໂຕຂອງນ້ອງເອງໄດ້ສະໝັກໄປຫຼິ້ນໄປທ່ຽວຢູ່ບໍ່? ສ່ວນໂຕບໍ່ ເພາະວ່າໄປບໍ່ຄ່ອຍໄດ້ ພໍ່ແມ່ເພິ່ນຫ່ວງແດ່. ອໍ ແລ້ວກະບໍ່ຄ່ອຍອອກສັງຄົມ ແລ້ວກະເລີຍບໍ່ມັກ. ໂອ້ ພໍ່ແມ່ຫ່ວງນະເນາະ ແບບຍັງຢູ່ໃນແບບວ່າການເບິ່ງແຍງຂອງເພິ່ນວ່າຊັ້ນຊະ. ເວລາແບບໄປຫຼິ້ນໄປຫຍັງນີ້ເດຊະ ແບບເພິ່ນກະໃຫ້ໄປບໍ່ ດົນໆເທື່ອ? ໂດຍ ໃຫ້ໄປ. ການໄປນີ້ກໍຕ້ອງໄດ້ບອກເພິ່ນກ່ອນບໍ? ບອກ ໃຜໄປເອົາ ໃຜໄປສົ່ງ ຕ້ອງໄດ້ຮູ້ເບິດ. ສະແດງວ່າຜູ້ຊາຍທີ່ຊິເຂົ້າມາລົມນີ້ກໍຕ້ອງແບບ ພໍ່ແມ່ກໍຕ້ອງຮັບຮູ້ນຳບໍ? ກະ ອັນນີ້ກະຍັງບໍ່ຮູ້. ເພາະວ່າເພິ່ນກະເລີ່ມປ່ອຍແດ່ແລ້ວ. ຫາກການໄປຫຼິ້ນໄປທ່ຽວນີ້ເພິ່ນຢາກເນັ້ນແດ່ຈັກໜ້ອຍເນາະ ວ່າໄປທາງໃດ ໂດຍ ໄປກັບໃຜປະມານນີ້. ໂດຍ. ຫາກກະຄືແບບວ່າຄັນຊິລົມຜູ້ບ່າວນີ້ແມ່ນກະລົມໄດ້ຢູ່ເນາະ? ໂດຍ. ລົມໄດ້ເລີຍ. ນ້ອງວ່າບໍ່ໄດ້ຈຳກັດເນາະ ບໍ່ວ່າຊິຢູ່ທາງໃກ້ຫຼືທາງໄກແມ່ນບໍ່? ໂດຍ. ຄັນຄືເພິ່ນຈະມາຫານີ້ກໍມາໄດ້ບໍ່? ມາໄດ້. ໃຫ້ມາແບບເຊີໄພກໍໄດ້ບໍ່? ອັນນີ້ຢ້ານນ້ອງບໍ່ຄ່ອຍວ່າງ ເພາະວ່າວັນທິດນ້ອງກະ ສ່ວນຫຼາຍນ້ອງກະຖືກໂອທີແດ່. ວັນທິດກໍມີໂອອີກ ວັນທິດກະມີ. ອ້າວ ໂທ້ ຖືວ່າບໍ່ໄດ້ພັກ. ຄັນວ່າໄປແບບວ່າ ແບບວ່າເຕັມທິດເລີຍ ເຕັມທິດເລີຍນີ້ ເງິນກໍສ່ຳເກົ່າບໍ່ນ້ອງລະ? ບໍ່ເກີນຫຼັກສາມ ໄດ້ສາມກວ່າໆຄືເກົ່າ. ປະມານນັ້ນ. ໂອທີກະ ໂອທີຄູ່ມື້ ອອກໂອບໍ່ໄດ້ເລີຍ. ເພິ່ນບໍ່ໃຫ້ອອກບໍ? ຄົນມັນໜ້ອຍເນາະ. ອາດຈະຄົນມັນໜ້ອຍ ຫຼືວ່າຫຍັງປະມານນີ້ແຫຼະເນາະ. ມາໄດ້ ແຕ່ວ່າຕ້ອງນັດເພິ່ນກ່ອນ ປະມານນີ້ບໍ? ໂດຍ. ຄັນເພິ່ນຊິມາອີ່ຫຼີນີ້ ສະດວກແບບໄປພໍ້ກັນຢູ່ໃສ? ຢູ່ເຮືອນບໍ່ ຫຼືວ່າຢູ່ຮ້ານ? ຕາມຮ້ານກໍໄດ້. ຄັນມາເຮືອນມາຊານເດຊັ້ນນ້ອງລະ? ນ້ອງຢ້ານເພິ່ນຮັບບໍ່ໄດ້. ຂໍອະນຸຍາດຖາມເດີ ເຮືອນຊານນ້ອງລະນີ້ເປັນແບບປະມານໃດ ຖານະຄອບຄົວ? ຖານະບໍ່ຄ່ອຍດີ ພໍມີພໍກິນ. ເຂົ້ານ້ຳຊຳປາແຕ່ລະປີກໍເຮັດບໍ່? ບໍ່ ບໍ່ມີນາ. ໂອ້ ເຮັດແນວໃດຊະ ທຸກມື້ນີ້? ຊື້ເຂົ້າກິນ. ແຕ່ກໍບໍ່ໄດ້ໄປເຮັດນາຄົນອື່ນອີກບໍ່ນ້ອງລະ? ບໍ່. ບໍ່ມີຄົນນຳ. ເອົ້າ ອ້າຍເຮົາອັນນີ້ ພໍ່ເຮົາເດຊະ? ອ້າຍເພິ່ນກະຄານາຫົວໜ້າ ຍາມນາ ພໍ່ກະນາຫົວໜ້າ. ຊື້ກິນ ສົມມຸດວ່າຊື້ກິນນີ້ ມື້ ສອບໜຶ່ງເນາະ ສອບເຂົ້າສານນີ້ກຸ້ມປະມານຈັກມື້? ເຄິ່ງເດືອນ. ສີ່ຄົນຕໍ່ສີ່ຄົນບໍ່? ສາມ. ໜຶ່ງກະສອບເນາະ ສາມາດຢູ່ໄດ້ເຄິ່ງເດືອນ. ໂດຍ. ສະແດງວ່າຫາເງິນມານີ້ກໍຕ້ອງແບບແບ່ງຊື້ເຂົ້ານຳເນາະ. ໂດຍ. ໄຮ່ນາຕາກ້າບໍ່ມີ. ເຮືອນຊານນີ້ກໍແບບເປັນເຮືອນຂອງເຖົ້າພໍ່ເຖົ້າແມ່ເລີຍບໍ່? ເປັນເຮືອນຂອງພໍ່ແມ່ເອງ. ຕອນນີ້ນ້ອງຫຼ້າມີຫຍັງແດ່ຊະທີ່ວ່າເປັນຂອງຕົວເອງ? ບໍ່ມີເລີຍ. ໂດຍ. ເດືອນຊົນເດືອນບໍ່? ຫຼືວ່າມີແບບພໍໄດ້ເກັບຢູ່ບໍ່? ແບບເຮົາປະຢັດແບບນີ້ນະ. ປະຢັດກະພໍແຕ່ໃຊ້ ພໍແຕ່ກິນ. ຄັນບໍ່ປະຢັດກໍຄືບໍ່ພໍໃຊ້. ພໍໄດ້ແຕ່ໃຊ້ນັ້ນເນາະ ບໍ່ເຖິງຂັ້ນວ່າຊິມີເກັບ. ໂດຍ ສົມມຸດວ່າມີແບບຄົນທີ່ວ່າແບບຮັກມັກນ້ອງເນາະ ແບບວ່າເພິ່ນເຫັນຄລິບແລ້ວ ແລ້ວເພິ່ນຮັກເພິ່ນມັກປະມານນີ້ນະ ແລະເຖິງຂັ້ນວ່າເພິ່ນຈະແບບວ່າມາແຕ່ງມາຂໍເອົາໃນມື້ໜ້າເນາະ. ໂດຍ. ຄິດວ່າຈະໄປຢູ່ນຳເພິ່ນບໍ່ ຫຼືວ່າຊິມາຢູ່ເຮືອນຕົວເອງ? ອັນນີ້ກະຍັງບໍ່ຮູ້ເນາະ ແຕ່ໃນໃຈຢາກຢູ່ກັບພໍ່ກັບແມ່ ເພິ່ນກະແກ່ໂຕລົງແລ້ວ ເພິ່ນບໍ່ມີຄົນຢູ່ນຳ. ພໍ່ກັບແມ່ອາຍຸປະມານເທົ່າໃດຕອນນີ້? 50 ກວ່າໆແລ້ວ. ສອງເຖົ້າເພິ່ນນະ? ແມ່ນ. ຫຼັກຫ້າແລ້ວເນາະ. ໂດຍ. ເດີ ອັນນີ້ເອື້ອຍຖາມຈາກໃຈເດີ ສົມມຸດວ່າແບບເຮົາຄົບກັບໜຸ່ມລຸ້ນໃຫຍ່ເນາະ ເປັນ ປັນລຸ້ນພໍ່ບໍ່ ຫຼືວ່າລຸ້ນແມ່ເຮົາຈັ່ງຊີ້ 50 ຫຼັກຫ້າຂຶ້ນໄປ ນ້ອງຫຼ້າຮັບໄດ້ອີ່ຫຼີບໍ່? ຮັບໄດ້. ອັນບໍ່ອາຍຄົນບໍ່? ຫຼັກຫ້ານີ້ກໍຄື ກໍສ່ຳເຖົ້າພໍ່ເຖົ້າແມ່ເຮົາພຸ້ນແຫຼະ ຫຼັກຫ້າເນາະ ກໍຊິລຸ້ນປະມານນັ້ນແຫຼະ. ແຕ່ວ່າບາງຄົນກໍຄືອາຍຸຫຼາຍຊື່ໆ ແຕ່ວ່າເພິ່ນກໍຍັງດູດີໄດ໋. ຍັງແບບວ່າ ຊິວ່າແນວໃດ ດູດີ ຮູບຮ່າງໜ້າຕາກໍຄືແບບຍັງໜຸ່ມແຮງ. ໂດຍ. ບາງຄົນຫຼັກຫົກ ແຕ່ວ່າຍັງໜຸ່ມກວ່າບ້ານ ແບບແຖວບ້ານເຮົາເນາະ. ແມ່ນ. ຕອນນີ້ນີ້ຖືວ່າຍັງຢາກຢູ່ນຳພໍ່ນຳແມ່ເນາະ. ຄັນວ່າມື້ໜ້າໄປກໍບໍ່ຮູ້ບໍ່? ແມ່ນ. ໂດຍ. ຢາກໄປທ່ຽວຝັ່ງໄທຢູ່ບໍ່ນ້ອງຫຼ້າ? ຢາກໄປ. ບໍ່ໄດ້ເມົາລົດຕິ? ບໍ່. ໂອ້ ຄັນວ່າມີ FC ແບບວ່າເພິ່ນຊວນໄປຫຼິ້ນໄປທ່ຽວຢູ່ຝັ່ງໄທ ກໍໄປບໍ່ລະ? ອັນນີ້ກະເບິ່ງກ່ອນ ຖ້າມື້ວ່າງນ້ອງກະໄປ. ຄັນໄປນີ້ຕ້ອງເອົາແມ່ໄປນຳບໍ່ ຫຼືວ່າແບບແນວໃດ? ອັນນີ້ກະຍັງບໍ່ຮູ້. ເວລາເຮົາໄປຫຼິ້ນໄປທ່ຽວອັນນັ້ນນີ້ນີ້ ແບບວ່າສ່ວນຫຼາຍຈະມັກໄປກັບໝູ່ບໍ່ ຫຼືວ່າຈະມັກໄປກັບແບບຄອບຄົວ? ສ່ວນຫຼາຍໄປກັບຄອບຄົວ. ໄປກັບໝູ່ແດ່. ຄືປາຕົງປາຕີ້ນີ້ບໍ່ຄ່ອຍໄດ້ໄປເລີຍເຈົ້າ? ບໍ່ເຄີຍເລີຍ. ບໍ່ເຄີຍເລີຍໂຕນີ້. ໂຕ ເຄີຍໄປໃສແດ່ສ່ວນໃຫຍ່ມານີ້? ກະ ເຄີຍໄປຫຼິ້ນຢູ່ໃສ? ກະນຳໝູ່ນຳຄູ່ນີ້ແຫຼະ. ກະບຸນບໍ່ ນັ່ງຫຼິ້ນຢູ່ເຮືອນໝູ່ ວັນເກີດໝູ່. ບໍ່ເທົ່ານັ້ນເນາະ. ໂດຍ. ໂດຍ. ເອົາ ບໍ່ຕິເພິ່ນ ເພິ່ນຫາກະໃຫຍ່ວ່າຊັ້ນຊະເນາະ. ກໍຄືໄປຫາຫຼິ້ນ ໄປຫຼິ້ນນີ້ກໍໄປໄດ້ແຕ່ແຖວໃກ້ໆບ້ານເນາະ ຫຼືວ່າຢູ່ໃນບ້ານຊື່ໆ. ແມ່ນ. ຄັນວ່າເພິ່ນຈະແບບວ່າຢາກ ຄັນເພິ່ນແບບວ່າຢາກຄຸຍນຳ ຫຼືວ່າຢາກໂອ້ລົມນຳນີ້ເດ ສາວນ້ອງລະ ສາມາດທັກມາໄດ້ທາງໃດ? ທາງລາຍ. ຊ່ວງເວລາທີ່ວ່າວ່າງຮັບໂທລະສັບເພິ່ນນີ້ເປັນຊ່ວງໃດ? 9 ໂມງແລງ ເພາະວ່ານ້ອງເລີກວຽກມາ 8 ໂມງ ແລ້ວນ້ອງກິນເຂົ້າ ອາບນ້ຳເດ. ລົມໄດ້ຮອດຈັກໂມງ? ໄດ້ເບິດ. 9 ໂມງຂຶ້ນໄປແລ້ວໄດ້ເບິດ. ໂດຍ. ເຄີຍນອນເດິກສຸດຈັກໂມງ? 3 ໂມງ. ເຈົ້າຊິໄປເຮັດງານໄຫວບໍ່? ໄຫວ. 3 ໂມງ 4 ໂມງ 5 ໂມງກໍໄປເລີຍ ໄປນອນຢູ່ໂຮງງານພຸ້ນແຫຼະເນາະ. ໄດ້ ນອນບໍ່ໄດ້. ເຮັດງານຢ່າງດຽວ. ອັນງານທີ່ນ້ອງເຮັດມັນກ່ຽວກັບອີ່ຫຍັງເກາະ? ຕັດຫຍິບ. ເອົາ ຫຍິບເສື້ອຜ້າ. ຄັນວ່າມີຕົ້ນທຶນເນາະ ນ້ອງຫຼ້າຢາກແບບວ່າຢາກເຮັດຫຍັງເປັນແບບ ຢາກເປີດຮ້ານຕັດຫຍິບບໍ່? ເພາະວ່າໃຈນ້ອງກະມັກທາງນັ້ນ. ນ້ອງເພິ່ນກະມີປະສົບການທາງນັ້ນແດ່ເດ້ເນາະ. ຫຍິບແບບຫຍິບເສື້ອນີ້ກະໄດ້ແມ່ນບໍ່? ໂດຍ. ຫຍິບເສື້ອສິ້ນແມ່ນເປັນເບິດ. ສ່ວນຫຼາຍຫຍິບແຕ່ເສື້ອ ໂສ້ງສິ້ນບໍ່ມີ ເພາະວ່າມັນເປັນງານຂອງຕ່າງປະເທດ. ໂອ້ ຫາກຖືວ່ານ້ອງເພິ່ນກະມີຄວາມຝັນຂອງນ້ອງເພິ່ນ ຢາກເປີດຮ້ານຕັດຫຍິບເປັນຂອງຕົວເອງເນາະ. ໂດຍ. ອັນນີ້ເປັນບ້ານຂອງເຈົ້າເອງເລີຍບໍ່ ຫຼືວ່າມາຫຼິ້ນຊື່ ໆ? ມາຫຼິ້ນຊື່ໆ. ກໍປະມານນັ້ນເນາະ. ສຳລັບຄົນໃດທີ່ວ່າຢາກທຳຄວາມຮູ້ຈັກກັບນ້ອງເພິ່ນ ກໍສາມາດທັກມາໄດ້ທາງລາຍ ຄືເພິ່ນເວົ້າເນາະ. ຄັນເຟສກັບເບີເດຊະ? ນ້ອງບໍ່ໄດ້ຫຼິ້ນ. ບໍ່ສະດວກເນາະ ຕົວນີ້ເນາະ. ກໍປະມານນັ້ນທຸກຄົນເອີຍ. ສຸດທ້າຍນີ້ນ້ອງຫຼ້າມີຫຍັງຢາກຝາກເຖິງໜຸ່ມໆທີ່ວ່າເພິ່ນຊິເຂົ້າມາຄຸຍນຳຢູ່ບໍ່? ຢາກຝາກວ່າ ເຖິງວ່າ ຝາກຊັບພອດນ້ອງຄົນນີ້ແດ່ເດີ. ໂອເຄ ໂອເຄເນາະ. ສຳລັບຄລິບນີ້ກໍມີແຕ່ຊິໄດ້ໂອ້ລົມປະມານນີ້ກ່ອນເນາະ ແລະກະທາງເອື້ອຍເອງກໍຊິຂໍເປັນຕົວແທນເນາະ ມອບເງິນໃຫ້ 100,000 ກີບເນາະ ເປັນນ້ຳໃຈຂອງອ້າຍທີ່ວ່າສະໜັບສະໜູນຊ່ອງຢູທູບເອື້ອຍເນາະ. ໂດຍ. ເພິ່ນກໍຢູ່ທາງອາເມລິກາພຸ້ນແຫຼະ. ເພິ່ນກໍຝາກມາໃຫ້ສາວໆທີ່ວ່າເປີດໃຈແຕ່ລະຄົນເນາະ ຄົນລະ 100,000. ດຽວ ເອື້ອຍກໍຊິໄດ້ເອົາໃຫ້ເລີຍເນາະ. ປ້າ ສົມມຸດວ່າຊື້ກິນນີ້ກະ ອີ່ຫຍັງເຈົ້າໃຊ້ມື້ລະ 20 ພັນ ຄືຊິໄດ້ຫ້າມື້ພຸ້ນ ນ້ອງລະ. ໂດຍ ຂອບໃຈ. ໂອເຄ ສຳລັບຄລິບນີ້ ທັງສາວບຸນປຽງ ແລະ ນ້ອງຫຍັງເກາະ? ນ້ຳ. ນ້ອງນ້ຳ ຂໍໂຕຈົບໄວ້ແຕ່ເທົ່ານີ້ເນາະ. ສະບາຍດີ. ໂດຍ ສະບາຍດີ.